ໃນນາມປະທານຂອງການປະກວດຂອງນາງສາວລາວ. ປີນີ້ຮູ້ສຶກເປັນກຽດທີ່ສຸດເລີຍ ທີ່ວ່າທາງແຂວງອຸດົມໄຊ ແລະກະທາງບໍລິສັດ CMP ທີ່ໄດ້ເຊີນນ້ອງໆຂອງນາງສາວເຮົາມາໃນງານຄັ້ງນີ້. ໃນນາມທີ່ໝອນເປັນຕົວແທນທີ່ນຳພານ້ອງຂຶ້ນມາ ຮູ້ສຶກພູມໃຈ ແລະ ດີໃຈທີ່ວ່າກັບການຕ້ອນຮັບທີ່ອົບອຸ່ນ ມາຖອດຖອນບົດຮຽນຫຼາຍໆຢ່າງທີ່ມາໃນຄັ້ງນີ້ ບໍ່ວ່າຈະເປັນການກຽມງານ ບໍ່ວ່າຈະເປັນຫຼາຍໆຢ່າງ ແລກປ່ຽນວັດທະນະທຳ ການນັບຖືຫຼາຍໆຢ່າງເລີຍໃນປີນີ້. ມາບຸນອຸດົມໄຊປີກາຍ ແລະ ປີນີ້ມັນແຕກຕ່າງກັນແນວໃດ? ຖາມວ່າແຕກຕ່າງກັນຫຼາຍບໍ່? ໃນຄວາມແຕກຕ່າງກໍບໍ່ຫຼາຍ ແຕ່ວ່າມາໃນປີກາຍເຮົາອາດຈະບໍ່ຮູ້ອີ່ຫຍັງຫຼາຍໆຢ່າງ ແຕ່ມາປີນີ້ເຮົາຮູ້ແລ້ວວ່າຈຸດຂອງເຜົ່າກຶມມຸເຮົາຢູ່ບ່ອນໃດ ແລະກະເຜົ່າອື່ນຢູ່ບ່ອນໃດ. ເພາະສະນັ້ນແລ້ວເຮົາຢາກເຈາະຈົງໄປບ່ອນໃດ ແມ່ນປີນີ້ແມ່ນກຽມມາຈັດເຕັມ. ແລ້ວຮີດຄອງວັດທະນະທຳເຜົ່າກຶມມຸເຮົານີ້ ເຫັນວ່າມັນເອກອ້າງ ເຫັນວ່າມັນງົດງາມຢູ່ຈຸດໃດ? ສຳລັບເຜົ່າກຶມມຸໂຕໝອນເອງແລ້ວ ເຫັນຈຸດທີ່ວ່າໂດດເດັ່ນທີ່ສຸດກໍຄືການນຸ່ງຖື ເສື້ອຜ້າຂອງເຜົ່າກຶມມຸເຮົາຄືເປັນເອກະລັກ ຖ້າແມ່ນເຫັນໄດ້ປຶບກໍຄືຮູ້ເລີຍວ່າເປັນເຜົ່າກຶມມຸ ບໍ່ຕ້ອງຖາມເລີຍ. ອັນນີ້ຄືຄວາມພູມໃຈຂອງໝອນ ກໍຄືເລື່ອງເສື້ອຜ້າການນຸ່ງຖື. ນອກນີ້ຢາກຮຽກຮ້ອງອັນໃດແດ່? ສຳລັບໂຕນ້ອງບໍ? ເຈົ້າ ຢາກຮຽກຮ້ອງທຸກພາກສ່ວນ ມີສ່ວນຮ່ວມແນວໃດ? ສຳລັບໂຕນ້ອງເອງ ຂໍຢາກຮຽກຮ້ອງທຸກຄົນມາມີສ່ວນຮ່ວມນຳກັນກັບການສົ່ງເສີມວັດທະນະທຳ ແລະ ການສົ່ງເສີມທຸກໆສິ່ງທຸກຢ່າງຂອງເຜົ່າກຶມມຸ ເພາະວ່າໜຶ່ງຄົນເທົ່າກັບໜຶ່ງສຽງ ຖ້າຫຼາຍຄົນນີ້ເທົ່າກັບຫຼາຍສຽງ ສົ່ງເສີມກຸມມຸນຳກັນ. ເລີ ແຮມສະເໝີລາວສາວ ມຸມມະນີ ອາໄພ ຕຳແໜ່ງເມີນາງສາວກຸມມຸລາວປະຈຳປີ 2024 ເຊິ່ງວ່າສະກີແຮມກໍເປີດໄດ້ຍອດຫຼ້າລະດູອຸດົມໄຊ ເຊິ່ງເມີວ່າ ເຊິ່ງເມີສາເມີບຸນປະຈຳເຜົ່າປະຈຳປີ 2024 ແຮມນີ້ກໍຄວາມຮູ້ສຶກກໍຄືຕື່ນເຕັ້ນ ແລະກະພູມໃຈທີ່ວ່າເມີຄັ້ງແລກ ແລະກະເມີຄັ້ງທີ່ວ່າທີ່ເພິ່ນໄດ້ຍອມເປີດຕາກຸມອຸດົມໄຊທີ່ຄວາມຕື່ນເຕັ້ນ ແລະກະເລີແຮມທີ່ວ່າກຸນພີ່ນ້ອງລຸ້ນຍິ່ງກົນກໍຄືເມີມິດຕະພາບ ແລະກະສາມັກຄີ ເພິ່ນໄດ້ກຸນມາກບັນດາເຜົ່າ ກໍຄືອຳລາຈະເມີມາກເຜົ່າ ເຜົ່າມົ້ງ ເຜົ່າລື ເຜົ່າຄວນ ເຜົ່າຫໍ້ ຫຼືຍິບແລ້ວກໍຄືໄດ້ຄວາມສາມັກຄີ ແລະກະລັກຍອທີ່ສຳຄັນຄືສ່ວນມາກກໍຄືລຳ ແລະກະເປັນເອກະລັກ ແລະກະແຮມກໍຄືສ່ວນຕົວ ຕຳມັນກໍຖືກຈັງຫວະແລ້ວເນາະ ມັນກໍເປັນອັນນັ້ນຂະບວນແລ້ວເນາະ. ອຸດົມໄຊເວີນເອີ້ມ ເຊິ່ງວ່າເນາະຈະຈັດທຸກ 10 ປີ ແລະກະ 10 ປີກໍຄວາມອະລັງການ ແລະກະມ່ວນດອມ ແຮມເຫຼືອແຮມໜຶ່ງລະສາ ຄົນກໍຊິເວລາທີ່ລະກະເລີຍຍັງກົນກະຫາລົງຍອລາດອຸດົມໄຊແດ່ເອີ້ມ. ແຮມກຸຍວັດທະນະທຳອຸດົມໄຊກັບວັດທະນະທຳຕ່າງແຂວງແດ່ ແຕກຕ່າງຢູ່ແນວບໍ່? ແມ່ນ ແຕກຕ່າງ ອຳລາຈະມາການໂຊລາວ ອຳລາການເມີ ເພງກັນຕົວຢ່າງເພິ່ນເລີຍ ວັດທະນະທຳຍິງແນວການໂຊ ການປະຕິບັດກໍຄືຕ່າງຍອດແດກວ່າຍິງເຜົ່າ ຕ່າງຍອດປະປົນກັນຕາມວິຖີຊີວິດຂອງເນາະ. ສະບາຍເລີ ແຮມສະເໝີວັນນາລີ ດອງມາລາເອີ້ມ ແຮມຢາດຳວຽງຊາ ເມືອງໄຊ ແຂວງອຸດົມໄຊ ເຊິ່ງແຮມເມືອງຕົວແທນຂອງແຂວງອຸດົມໄຊເລີຍ. ສະກີແຮມເພື່ອນຍໍຫາດາສະໜາມກິລາຂອງແຂວງອຸດົມໄຊອີກ ເພາະວ່າເປັນຈັດບຸນປະເພນີ ຈັດບຸນປະເພນີມາກເຜົ່າເລີຍ ກາຍຕ້ອງໂຮມເຢາະໄມ້ອ່ອນ ເອົາດອກມີຕັ້ງແຕ່ວັນທີ 15 ຈົນຮອດວັນທີ 19 ລະແຮມຈູເຊີນຊວນອາຍຸມາແຕ່ແຮມອີຮ້ອຍຈຶ່ງກົນ ຍໍລາຍໍຫ້ອຍຈົງອີ ດາສະໜາມກິລາອີເລີຍ ກະແຮມຈູແນະນຳ ຊຶ່ງມາ ແລ້ວກະບຸນປະເພນີ ເມືອເລົ່າເມືອດີຂອງປະເພນີຂອງຊົນເຜົ່າກົງອີເລີຍ ອັນມາກຄືມັກແນວຈອດ ມາຍົກຍໍມີລົມເຢາະ ຍົກມ່ວນຈົງເຢາະ. ສະບາຍເລີ ແຮມອາເຊິ່ງເມືອລາວຄຳໄຫວ ສີພັນໄທ ເຊິ່ງເມືອນາງສາວກຸມມຸລາວ ຫ້ອງເມືອຫ້ອງອັນດັບສອງ ແຮມອາຄວາມຮູ້ສຶກແບບວ່າຕື່ນເຕັ້ນ ແລະ ເລີຍເຍືອມທີ່ວ່າເພື່ອນຮ່ວມງານບຸນປະເພນີຊົນເຜົ່າອີກ ເຊິ່ງອີກກໍເມືອຫອຍເມືອໂປຣແກຣມໝູ່ອີກ ເຊິ່ງວ່າອຳອາເຜົ່າກຸມມຸອາມາກຊົນເຜົ່າທີ່ວ່າຢາກສະແດງງານໃນນີ້. ແລ້ວນ້ອງຈູຮຽກຮ້ອງຕະເມີກຳມຸອີເຢັດດັກຫຼວງເຮັດປະເທດກາສ່ວນຮ່ວມແຂວງອຸດົມໄຊ. ນີ້ກໍເມືອຈຸດເດັ່ນໝູ່ ເຊິ່ງແຮມເພື່ອນໄດ້ຍອມຮ່ວມງານນີ້ກໍຄົນຕ່າງປະເທດ ຄົນຕ່າງປະເທດ ຄົນຮ່ວມງານ